ເງິນສົດນີ້ເນາະ ຖືເປັນຊັບສິນ ຊັບສິນແນ່ ເງິນຝາກເນາະ ເງິນຝາກນີ້ກໍແມ່ນຊັບສິນນີ້ເນາະ ຈຳແນກເບິ່ງເນາະ ລູກຄ້າຕິດໜີ້ ລູກຄ້າຕິດໜີ້ກໍຖືເປັນຊັບສິນເນາະ ໃນຄວາມໝາຍທາງບັນຊີແລ້ວ. ເງິນຮັບລ່ວງໜ້າເດ້ ລອງຕອບເບິ່ງດູ ຕົວນີ້ເປັນຊັບສິນ ຫຼືເປັນໝວດໃດ? ເງິນຮັບລ່ວງໜ້າເນາະ ຕົວນີ້ ນີ້ ອາຈານຍ້າຍອອກມາ ຍ້າຍຂຶ້ນ ລອງປະກອບສ່ວນກັນເບິ່ງດູ ເງິນຮັບລ່ວງໜ້ານີ້ເນາະ ຖືເປັນຫຍັງ? ຂໍອະນຸຍາດອາຈານ. ເຈົ້າ. ຕົວນີ້ໜີ້ສິນເດີ ຮັບລ່ວງໜ້າ. ເປັນໜີ້ສິນເນາະ. ເຈົ້າ. ໂອເຄ ເປັນຫຍັງຈຶ່ງວ່າໜີ້ສິນ? ເນື່ອງຈາກເຮົາຮັບມາແລ້ວ ເຮົາມີພັນທະທີ່ຕ້ອງສະໜອງ ອາດຈະສິນຄ້າ ຫຼື ອີ່ຫຍັງຈັກຢ່າງໃຫ້ ຖືວ່າເປັນໜີ້ສິນ. ເຈົ້າ. ໂອເຄເນາະ ມີຜູ້ຕອບຕ່າງຢູ່ເນາະ ວ່າມີຊັບສິນນຳເນາະ ເປັນຊັບສິນໄດ້ບໍ່ເນາະ ລາຍຮັບ ບໍ່ແມ່ນລາຍຮັບເນາະ ຮັບເງິນລ່ວງໜ້າ. ອັນທີ່ຈິງແລ້ວນີ້ເນາະ ທີ່ຕອບມາຢ່າງທີ່ວ່າຖືກຕ້ອງເນາະ ເຮົາຮັບເງິນມາກ່ອນ ແຕ່ເຮົາຍັງບໍ່ໄດ້ໃຫ້ການບໍລິການ ຫຼື ການສະໜອງສິນຄ້າໃຫ້ຜູ້ຊື້ເນາະ. ໃນກໍລະນີນີ້ເນາະ ເຮົາຮັບເງິນມາແລ້ວ ເຮົາມີພັນທະແຫຼະ ຕ້ອງໄດ້ປະຕິບັດໜ້າທີ່ ຫຼື ພັນທະຂອງຕົນໃຫ້ຄົບຖ້ວນກ່ອນ ແລ້ວສ່ວນດັ່ງກ່າວຈະຖືກໂອນມາເປັນລາຍຮັບເຮົາໃນພາຍຫຼັງເນາະ. ສະນັ້ນ ຕົວນີ້ນີ້ຈຶ່ງເປັນພັນທະທີ່ເຮົາຕ້ອງຊຳລະສະສາງ ຫຼືວ່າມອບເນາະ ສິນຄ້າ ແລະ ບໍລິການໃຫ້ຕາມກຳນົດ ຈຶ່ງເອີ້ນວ່າໜີ້ສິນເນາະ ເປັນໜີ້ສິນແລ້ວ. ເຄື່ອງຈັກເນາະ ເຄື່ອງຈັກທີ່ເຮົາຊື້ມາໃຊ້ເນາະ ກໍແນ່ນອນຢູ່ໃນການຄຸ້ມຄອງ ຕົວນີ້ກໍຊິຕີຄວາມໝາຍງ່າຍເນາະ ເປັນຊັບສິນ. ສຳນັກງານເນາະ ສຳນັກງານກໍເປັນໜີ້ສິນ ເຮົາປຸກສຳນັກງານໄວ້ເນາະ. ເງິນກູ້ຢືມ ເງິນກູ້ມານີ້ ຫຼາຍຄົນກໍຊິເຂົ້າໃຈເນາະ ກູ້ມາກໍຕ້ອງເປັນໜີ້ບໍ່ ກໍໜີ້ສິນ. ສະນັ້ນເອົາຍາວສ່ຳນີ້ເນາະ. ຜູ້ສະໜອງຕິດໜີ້ເນາະ ຜູ້ສະໜອງຕິດໜີ້ນີ້ກໍເປັນໜີ້ສິນເນາະ ເປັນໜີ້ສິນຄືກັນ. ສິນຄ້າໃນສາງເປັນຫຍັງ? ລາຍຮັບ ຫຼືວ່າເປັນຊັບສິນ? ຫຼາຍຄົນກໍຊິຕອບໄດ້ທັນທີເນາະ ສິນຄ້າຢູ່ໃນສາງກໍຕ້ອງເປັນຊັບສິນແມ່ນບໍ່? ອາກອນຄ້າງຈ່າຍເດ? ສິນ. ເປັນຫຍັງ? ເປັນໜີ້ບໍ່? ໜີ້ສິນ. ໜີ້ສິນເນາະ ຄ້າງຈ່າຍ. ຈ່າຍເງິນລ່ວງໜ້າ? ຊັບສິນ. ຈ່າຍເງິນລ່ວງໜ້າເປັນຊັບສິນ. ມີບໍ່ຜູ້ເຫັນຕ່າງ? ກະຊິກົງກັນຂ້າມເນາະ ກົງກັນຂ້າມກັບຮັບລ່ວງໜ້າ. ຄັນຮັບລ່ວງໜ້າເປັນໜີ້ສິນ ຄັນຈ່າຍລ່ວງໜ້າກະຖືວ່າເປັນຊັບສິນ. ຄວາມໝາຍຂອງຈ່າຍລ່ວງໜ້ານີ້ມີຫຼາຍກໍລະນີເດ້ ເພາະວ່າອັນນີ້ເປັນສັບລວມເນາະ. ການຈ່າຍລ່ວງໜ້າອັນທີໜຶ່ງນີ້ ຈ່າຍໃຫ້ຜູ້ສະໜອງ ຄືມັດຈຳເນາະ ຈະຊື້ສິນຄ້າ ຫຼື ບໍລິການນະ ຈ່າຍມັດຈຳກ່ອນ ເງິນທີ່ເຮົາມັດຈຳໄປຫັ້ນນະ ເອີ້ນວ່າຈ່າຍລ່ວງໜ້າເນາະ ຈ່າຍລ່ວງໜ້າໃຫ້ຜູ້ສະໜອງ ຖືເປັນຊັບສິນເນາະ. ຜູ້ສະໜອງນະຕິດໜີ້ເຮົາເດ້ ຕອນນີ້ນະເນາະ ຜູ້ສະໜອງເປັນລູກໜີ້ເນາະ ໃນອີກຄວາມໝາຍໜຶ່ງນະ. ຜູ້ສະໜອງນີ້ເປັນໄດ້ທັງເຈົ້າໜີ້ ແລະ ລູກໜີ້ເນາະ. ກໍລະນີນີ້ເນາະ ຕິດໜີ້ຜູ້ສະໜອງນີ້ໝາຍເຖິງວ່າເຮົາໄດ້ສິນຄ້າມາແລ້ວເນາະ ຫຼື ບໍລິການແລ້ວ ແຕ່ຍັງບໍ່ໄດ້ຈ່າຍເງິນ ຕົວນີ້ຈ່າຍເງິນໄປກ່ອນ ແຕ່ຍັງບໍ່ໄດ້ນະ ສິນຄ້າ ຫຼື ບໍລິການດັ່ງກ່າວ ຫຼື ຍັງບໍ່ສຳເລັດນະ ເອີ້ນວ່າລ່ວງໜ້າເນາະ ຈ່າຍລ່ວງໜ້າເປັນຊັບສິນ. ໂຕະ ຕັ່ງ ຕູ້ເນາະ ພວກນີ້ກໍຖືເປັນຊັບສິນນະເນາະ ເພາະວ່າຢູ່ໃນການຄຸ້ມຄອງຂອງເຮົາເດ້. ພາຫະນະ ລົດບັນທຸກນີ້ກໍແມ່ນເນາະ. ເງິນເດືອນຄ້າງຈ່າຍເປັນຫຍັງ? ໜີ້ສິນ. ເປັນໜີ້ສິນເນາະ ບໍ່ແມ່ນລາຍຈ່າຍບໍ? ຍັງບໍ່ໄດ້ຈ່າຍ ຍັງບໍ່ແມ່ນເທື່ອ. ຍັງບໍ່ທັນໄດ້ຈ່າຍບໍ? ຕ້ອງຈ່າຍເງິນກ່ອນແມ່ນບໍ່ ຈຶ່ງຖືເປັນລາຍຈ່າຍ? ອັນນີ້ກໍຕອບຍາກເດີອາຈານ. ສະນັ້ນຊິອະທິບາຍຄວາມໝາຍໜ້ອຍໜຶ່ງເນາະ. ໃນນີ້ບໍ່ໄດ້ໃສ່ຊ້ຳເນາະ ລາຍຈ່າຍເງິນເດືອນ. ເງິນເດືອນນີ້ນະ ໃນຄວາມໝາຍທົ່ວໄປແລ້ວເນາະ ຫຼືເງິນແຮງງານ ຖ້າເປັນຂະແໜງການຄ້າເນາະ ການຄ້າຫຼືບໍລິການເດີ ບໍ່ພໍວ່າຂະແໜງຜະລິດເນາະ ມັນຈະຊອຍຍ່ອຍໄປອີກໜ້ອຍໜຶ່ງ. ເອົາຂະແໜງການຄ້າ ແລະ ບໍລິການກ່ອນ. ຖ້າຮອດເດືອນເນາະ ຮອດເດືອນມາແລ້ວ ແລ່ນ